ມາພັກຜ່ອນຢ່ອນອາລົມ ຊ່ວງເວລາຕອນເຊົ້ານະ. ໂອ້ ອາກາດປອດໂປ່ງດີເວີຍ. ກິນເຂົ້າປ່ານີ້ລະ ສຳຫຼວດກວດກາທີ່ດິນ. ເທົ່າຕົ້ນໄມ້ບັກໃຫຍ່ ເຮັດເຟີນີເຈີເນາະ ໂຕະນັ່ງກິນເຂົ້າອະ ບໍ່ແມ່ນໂຕະກິນເຂົ້າໄດ໋ເນາະ. ຄັນໂຕະກິນເຂົ້າລະມັນຈະເປືອງເຂົ້າອາຫານຫຍັງເດ ໂຕະນັ່ງກິນເຂົ້າມັນຈຶ່ງຖືກຫັ້ນນະ. ຫຼາຍໆຄົນເນາະ ອາດຈະວ່າໂຕະກິນເຂົ້ານະ ປານມັນເປັນຄົນນີ້ແຫຼະ. ໂອ້ ຂຽວດີເວີຍ ຕົ້ນໄມ້ໃບຫຍ້ານີ້ ຕາສະອອນ ລົມເຢັນສະບາຍນະ. ຢູ່ແຖວນີ້ແຫຼະ ບ້ານດົງສະຫວາດນີ້. ທ້ອງຟ້າເປັນສີຟ້າ ຫຼືວ່າເປັນສີນ້ຳເງິນເນາະ ເປັ່ງປະກາຍເງົາງາມ ຕ້ອນຮັບພະລັງງານແສງອາທິດເນາະ ເປັນວິຕາມິນຊີ ບຳລຸງຜິວໜັງອັນນີ້ນັ້ນ. ຂໍໃຫ້ມີສິ່ງດີໆເກີດຂຶ້ນເດີ ຜູ້ໃດເຫັນຄລິບນີ້ກໍໄດ້ ໂຊກດີໄປພ້ອມກັນລະ. ໂອ້ຍ ມີແຕ່ນົກຫຼາຍ ຕົ້ນໄມ້ໃຫຍ່ນີ້ ເປັນບ່ອນພັກພິງຂອງສິ່ງທີ່ມີຊີວິດຕ່າງໆເນາະ. ຕົ້ນໄມ້ໃຫຍ່ນີ້ ມັນມີຄຸນປະໂຫຍດຫຼາຍຢ່າງເດ້. ນັບຕັ້ງແຕ່ຮາກມັນເນາະ ຕົ້ນໄມ້ໃບຫຍ້າຫຍັງ ງ່າຫຍັງ ຕົ້ນໄມ້ ໝາກໄມ້ຫຍັງ ມີຄຸນປະໂຫຍດໝົດ ຖ້າວ່າເຮົາເຫັນຄຸນຄ່າມັນເນາະ. ມາເຮັດເຟີນີເຈີອັນນີ້ນັ້ນ ເຮັດຟືນອັນນີ້ນັ້ນເນາະ ເປັນບ່ອນອາໄສຂອງສິ່ງທີ່ມີຊີວິດ ເປັນນົກ ຫຼືວ່າແມ່ນຫຍັງກໍແລ້ວແຕ່ເນາະ ມັນກໍມາອາໄສກິນອາຫານອີ່ຫຍັງ ແລ້ວກໍເປັນບ່ອນພັກພິງຊີວິດມັນ ເພື່ອເອົາຕົວລອດໄປເນາະ ໃຊ້ຊີວິດໃນແຕ່ລະມື້ນະ ຢູ່ກັບທຳມະຊາດນະ. ສວຍສົດງົດງາມດີ ຕໍ່ຊີວິດນະ ມີຊີວິດທີ່ວ່າອາຍຸຍືນຍາວ ຄົງກະພັນໄປຫັ້ນແຫຼະເນາະ. ຊີວິດຄົນເຮົາ ຢູ່ກັບຄອບຄົວ ກໍມີຄວາມສຸກແລ້ວ ບໍ່ວ່າຊີວິດໃດກໍໄດ້. ນີ້ແຫຼະຄືເປົ້າໝາຍສູງສຸດເນາະ. ໂອເຄລະ ຖືວ່າໂຊກດີລະ.